ະບາຍດີເດີທຸກຄົນ ສະບາຍດີຕອນສວຍເນາະທຸກຄົນ. ມື້ນີ້ເຮົາກໍຍ້າຍໂຮສເທວ ຍ້າຍມາຢູ່ໃກ້ໆໝ່ອງອັນແມັກໂດນັລນີ້ເລີຍ ຮ່ອມນີ້ເລີຍທຸກຄົນ. ຖືກກ່ອນ ຄືນລະ 5 ດອນກວ່າເນາະ. ຕອນນີ້ຍັງຖ້າເຊັກອິນທຸກຄົນ. ຕອນນີ້ຫາກໍ 12 ໂມງເນາະ. ເຊັກເອົາໂຕໂຮສເທວເກົ່າກໍມາໂຕນີ້. ໂຕນີ້ແຮ່ງຢູ່ໃນເມືອງເລີຍ ຖືກກ່ອນອີກ ແຕ່ວ່າຊິສະອາດຫຼືບໍ່ ອັນນີ້ກໍຕ້ອງຖ້າເບິ່ງກັນທຸກຄົນ. ຈັກຊິກິນຫຍັງເນາະ. ຕອນນີ້ກໍຍັງບໍ່ມີໝູ່ ແລ້ວກໍບໍ່ຢາກມີນະ. ໄປຄົນດຽວມັນງ່າຍກ່ອນ. ແຕ່ຄັນວ່າ ຄັນເຮົາມີໝູ່ ອັນ ມາທ່ຽວນຳຫັ້ນນະ ຄົນທີ່ວ່າຮູ້ຈັກ ມັນຈະຖືກກວ່າ. ເວລາເຮົາເຊົ່າລົດຈັກກໍຈະຫານກັນ. ເວລາເຮົາໄປໃສກິນຫຍັງມັນກໍແຊກັນ ມັນກໍໄດ້ກິນຫຼາຍຢ່າງທຸກຄົນ. ຈັກຊິກິນຫຍັງເນາະທຸກຄົນ. ມື້ເຊົ້ານີ້ວ່າຊິຕື່ນແຕ່ເຊົ້າໄປແລ່ນ ແຕ່ວ່າເມື່ອຍແຮງທຸກຄົນ. ນອນຕື່ນສວຍເນາະ ພັກຜ່ອນເຕັມທີ່. ນີ້ກະຊອກເລາະກິນ ລອງກິນລອງຍ່າງທຸກຄົນ. ນັ່ງແກັບມາເນາະທຸກຄົນ ເບິດໄປ 19,000 ດອງ 19,000 ດອງ. ຝົນຕົກເນາະ ຕອນມາຍິບໆ ຕອນນີ້ກະເຊົາລະ. ຫາກິນສະຕຣີດຟູດ. ຂາຕັ້ງກ້ອງມັນໃຫຍ່ເນາະ ບໍ່ໄດ້ເອົາມາທຸກຄົນ ມີແຕ່ຈັບກ້ອງຢ່າງດຽວ ງ່າຍກວ່າ. ໄມ້ເຕັມເລີຍ ມັງຄຸດ ໝາກນັດ ຂົ້ວຜັກບົ້ງຊື່ໆກໍຍັງ 65 ທຸກຄົນ. ອັນນີ້ເປັນຮ້ານແບບນັກທ່ອງທ່ຽວ 65 ລາຄາເອົາເລື່ອງຢູ່. ເຮົາໄປຊອກກິນໂລໂກ້ເລີຍ. ຍ່າງໄປເລື້ອຍໆ ຝາກກະເປົາໄວ້ເນາະ ໂຮສເທວ ແລ້ວກໍອອກມາຍ່າງເລາະ ຊິກິນເຂົ້າ. ແຄມທາງກໍເຫັນຢູ່ທຸກຄົນ ເຫັນອັນບັນໝີ່ບໍ ຫວຽດເອີ້ນບັນໝີ່ເນາະ ມັນບັນໝີ່ເບຣກ ເຂົ້າຈີ່ປາເຕ້ ພາສາລາວ. ກໍຢາກກິນເຂົ້າເນາະ ກິນເສັ້ນອີກກໍໄດ້ຄືກັນ. ມາຫວຽດນີ້ຄິດວ່າຊິຈ່ອຍ ບໍ່ເດີທຸກຄົນ ແຮ່ງກິນແຊບ. ມັກພວກເສັ້ນ. ໂອ້ ເສັ້ນນີ້ບໍ່ເຄີຍຍ່າງຈັກເທື່ອ. ພໍດີເລາະໄປເລີຍ. ອາກາດກະຄຶ້ມໆ ທຸກຄົນ. ຊອກກິນຫຍັງລະ? ລະແວກທ່ອງທ່ຽວໝົດທຸກຄົນ. ຮ້ານອາຫານເກົາຫຼີອີ່ຫຍັງແບບມີຄົບເນາະ ເພາະເກົາຫຼີກໍມາທ່ຽວຫຼາຍເດ້ ຫວຽດມາທ່ຽວດານັງ. ຝັ່ງພຸ້ນກໍຈະເປັນພວກອັນ ຮ້ານຈັ່ງຊີ້ມັນຈະແພງເນາະ ມັນຕ້ອງກິນແບບສະຕຣີດ ໃຫ້ມັນເປັນຮ້ານສຳລັບນັກທ່ອງທ່ຽວນະ. ໄດ້ກິນຍໍຈືນຢູ່ເດ້. ເບິ່ງດູອັນນີ້ ບໍ່ມີສະຕຣີດແບບອັນນັ້ນນະ ສະຕຣີດແບບຄົນທ້ອງຖິ່ນກິນນະທຸກຄົນ. ໃຫ້ຄົນທ້ອງຖິ່ນກິນບໍ່ ຫຼືວ່າມີແຕ່ນັກທ່ອງທ່ຽວທຸກຄົນ? ເປັນພວກແຄມທາງເອົາເນາະ. ຝັ່ງນັ້ນແມ່ນບໍ່ວະ? ໜ້າຈະຕ້ອງອອກໄປນອກລະແວກນີ້ ຄືມື້ວານນີ້ເນາະ ເຮົາກິນ. ຍ່າງໄປເລື້ອຍໆແຫຼະທຸກຄົນ. ຄັນບໍ່ມີຫຍັງກິນກະຊິກິນ ມີຢູ່ເນາະອັນກິນ ແຕ່ວ່າເຮົາຈະເຊບຄອສເດ້ ເຮົາຈະປະຢັດເນາະ. ຄັນຊິກິນຢ່າງລະ 70 ຫາ 90 ພັນຫັ້ນນະ ຍັງກິນພວກ 45 35 60 ປີກ່ອນເດ້. ນີ້ກໍເຝີ ໂຮຊາ ໂຮຊາ ບັນແຊວກໍແຊບເລີຍ ມີແຕ່ບັນໝີ່ເນາະສ່ວນຫຼາຍ. ເອົາ ຍ່າງໄປເລື້ອຍໆ ຕາງພາທຸກຄົນເລາະເບິ່ງເມືອງ ເບິ່ງເມືອງດານັງ. ຍ່າງມາເລື້ອຍໆ ກໍຍັງບໍ່ເຫັນນະທຸກຄົນ. ເຫັນຢູ່ຮ້ານສະຕຣີດຈັ່ງຊີ້ ແຕ່ກະເຂົາຍັງບໍ່ເປີດເນາະ ເຂົາໜ້າຈະເປີດຕອນແລງ. ໂອ້ ມີຮອດຜັດໄທທຸກຄົນ 70 ພຸ້ນນະ. ເບິ່ງລາຄາກ່ອນ 70 ກໍເອົາເລື່ອງຢູ່ໃດ໋ ກໍປະມານເກືອບ 100 ບາດທຸກຄົນ. ກໍໜ້າຈະບໍ່ແຊບສ່ຳອໍຣິຈິນອລ ເປັນຄົນຫວຽດຜັດ ໜ້າຈະເປັນຜັດຫວຽດເນາະ. ສົ້ມຕຳອີກ ເອົ້າ ມີເຂົ້າຜັດ ຕົ້ມຍຳອີກທຸກຄົນ ຕົ້ມຍຳອີກ. ເພາະວ່າຄົນໄທກໍມາທ່ຽວຫຼາຍ ແລະ ອາຫານໄທກໍດັງ. ກໍບໍ່ແມ່ນແຕ່ເຮົາເດ້ເນາະ ເລາະຄົນດຽວ ຄົນອື່ນເຂົາກໍເລາະຄົນດຽວທຸກຄົນ. ບາງຄົນກໍບໍ່ຢາກໄດ້ໝູ່ ບໍ່ຢາກໄປໃສນຳຄົນອື່ນ. ເຝີ ແລ້ວກະຟຣາຍໄຣສ໌ ໂຕອັນນັ້ນ ເຂົ້າຜັດທຸກຄົນ. ເອົ້າ ອັນຄິດເລດເງິນຄ້າງເນາະ. 70 ພັນ ໂອ້ 90 ບາດທຸກຄົນ ຈານໜຶ່ງ. ຕະຫຼາດຫວາ? ໂອ້ ລະແວກນີ້ກະຄຶກຄັກເດ້ ລ່ອງທະເລຂຶ້ນໄປນີ້ກະແບບເປັນຈັ່ງຊີ້ເບິດເລີຍທຸກຄົນ. ບຸນຊາຮາໂນ້ຍທຸກຄົນ ໂຕນີ້ແຊບເລີຍນີ້. ຊອບບຸນຊາຮາໂນ້ຍກ່ອນ ຈະມີອັນນີ້ ເຂົາເອີ້ນຫຍັງ ໂບນີ້ ອັນນີ້ແບບຟີລແບບອີ່ຫຍັງເກາະ ຊີ້ນໄມ້. ຖ່າຍຮູບແລ້ວກໍສັ່ງນະທຸກຄົນ 70 ພັນ ມັນກະລາຄາສູງກ່ອນຢູ່ຮາໂນ້ຍແຫຼະ ກໍຢາກກິນເນາະ. ບັນບາວ ບັນບາວ ແລ້ວກໍມາຊູຊີໃຫ້ໄປຊື້ອັນຊາລາເປົາທຸກຄົນ ບັນບາວໄດ້ ບັນບາວ. ບຸນຊາ ເຝີກະຖ້ວຍ 70 ທຸກຄົນ. ອັນນີ້ລາຄາອັນລະແວກນັກທ່ອງທ່ຽວເນາະ ມັນກະປະມານນີ້ແຫຼະທຸກຄົນ. ເຮົາຍ່າງໄປຫາຮ້ານທີ່ວ່າເປັນໂລໂກ້ທີ່ວ່າມັນຄົນຫວຽດກິນຫັ້ນບໍ່ໄດ້ເລີຍເດ້ ຈຳເປັນເນາະ ຫິວເຂົ້າລະ. ງົບກະຄືເກົ່າ ງົບມື້ນີ້ກະລວມທຸກຢ່າງຈະບໍ່ເກີນ 500,000 ຈະບໍ່ເກີນ 500,000 ດົງນະ ເວົ້າງ່າຍໆ. ຄ່າພັກມື້ນີ້ກະຈັກດອນວະ ປະມານແສນປາຍເນາະທຸກຄົນ ແສນປາຍດົງ ກິນອີກປະມານ 200,000 ຈະໃຫ້ມັນຢູ່ພາຍໃນ 300,000 ດົງ ປະມານນີ້ ຈະບໍ່ເກີນ. ຄັນເກີນກະໄດ້ຢູ່ທຸກຄົນ ແຕ່ກະເຮົາກໍຈະໄດ້ລົດອັນອື່ນລົງ. ສົມມຸດວ່າ 300,000 ດົງ ນີ້ກະ 300 400 ບາດທຸກຄົນ ງົບເນາະ ປະມານ 12 ດອນຕໍ່ວັນ ລວມທຸກຢ່າງ. ສະແດງວ່າພັກຫ້າ ກິນ 5 ດອນເນາະ ພັກ 5 ດອນ ກິນ 5 ດອນ ປະມານນີ້. ສຽງເພງເນາະທຸກຄົນ ຮ້ານຂ້າງໆ ກົບປິດສຽງລົບກວນ ສຽງກົບກໍອາດຈະບໍ່ຊັດປານໃດ. ອັນນີ້ບຸນຊາທຸກຄົນ ຄືປີ້ງໝູເນາະ ເຄີຍກິນຢູ່ຮາໂນ້ຍ ແຊບແທ້ແຊບ. ເຂົາຈະເອົາເຂົ້າປຸ້ນ ກິນເຂົ້າປຸ້ນອີກແຫຼະ ມື້ທີສາມເນາະ ຄາບທີສາມຢູ່ໃນຮາໂນ້ຍ ກະກິນເຂົ້າປຸ້ນຄືເກົ່າ ເອົາເຂົ້າປຸ້ນໃສ່ເນາະທຸກຄົນ. ກິນຂະໜົມຈີນອີກແລ້ວ ມັນຈະຫອມເນາະ ມັນຈະແບບ ແຕ່ບໍ່ຮູ້ວ່າຢູ່ນີ້ຈະແຊບຄືຢູ່ຮາໂນ້ຍຫຼືບໍ່. ລົດຊາດກໍສົ້ມຫວານ ຄັບ ເອົາຜັກໜ້ອຍ ໜ້າຈະປຸງໝາກເຜັດໃສ່ບໍ່? ໂອ້ໂຫ ມາແຊບ ມີໝາກນາວມາໃຫ້ ກັບໝາກເຜັດ ຈັກປຸງຈັ່ງໃດເນາະ ລືມລະ. ປີ້ງໝູ ແລ້ວກະມີນ້ຳຊຸບ. ແຊບທຸກຄົນ ກໍມີບົວລະພາມາໃຫ້ ກັບສະຫຼັດ. ກິນເສັ້ນໜໍ່ໄມ້ນີ້ເນາະ. ເອົາເຜັດຈຽວໃສ່ກໍເປັນຕາແຊບເດ້ທຸກຄົນ. ກິນກ່ອນບາດນີ້. ສຽງເພງກໍດັງເນາະທຸກຄົນເນາະ ຂ້າງໆລິຂະສິດເລີຍ. ເອົາ ເອົາເຄື່ອງດອງໃສ່ຊ້ຳ. ເອົາເຜັດມາໃຫ້. ອະລ່ອຍ. ແຊບບໍ່? ສາມຊັ້ນປີ້ງອະ. ຊອນໝູ ໝູຍ່າງເລີຍທຸກຄົນ ປີ້ງໝູນະ. ລົດຊາດມັນຈະອອກຫວານ ຫອມ ກົມກ່ອມທຸກຄົນ. ຕອນນີ້ຝົນຕົກນະ ຄັກສຸດເລີຍ. ໃສ່ໝາກເຜັດໃສ່ ຄັກ. ແຕ່ໝາກເຜັດກໍບໍ່ໄດ້ເຜັດສ່ຳອັນຢູ່ບ້ານເຮົາເນາະທຸກຄົນ ສ່ຳລາວສ່ຳໄທ. ກິນມື້ກີ້ນີ້ໝົດໄປ 70 ເນາະທຸກຄົນ ກະ 60 ພັນກີບ ໄລ່ 90 ບາດຊະ 3 ດອນເນາະ ໄລ່ເພື່ອເລດຕົວຈິງເນາະທຸກຄົນ. ມັນກະປະມານນີ້ ຖ້າທຽບກັບຢູ່ເມກາມັນກະຖືກຫັ້ນແຫຼະ ແຕ່ວ່າຄັນຢູ່ລາວກະລາຄາໃກ້ຄຽງກັນ ເຝີຖ້ວຍລະ 60 70 ຊີ້ນະ. ອັນນີ້ເຂົ້າປຸ້ນເນາະທຸກຄົນ ຖ້າໄລ່ເຂົ້າປຽກກະຖ້ວຍປະມານ 40 Thank you ປະມານ 40 ຫາ 60 ປະມານນີ້. ໂອ້ ຊື້ຫຍັງມາກິນກ່ອນ ເຊເວັນອີເລເວັນ ບໍ່ແມ່ນ ມິນິມາດ. ມີລາຄາຕິດ. ໂອເຄ ລາຄາ ເຮົາເບິ່ງລາຄາເບຍໄຊງ່ອນເປັນຕົວວັດທຸກຄົນ. ໂອ້ ເບຍຮາໂນ້ຍ. ນ້ຳດື່ມ ເອົານ້ຳດື່ມ. ໂອ້ ຢາກກິນເປັບຊີຊະ ລົດນີ້ຖືກໃຈແຫ້ວເລີຍເນາະ ມາຫວຽດ ແຫ້ວ BKK. ເປັບຊີ 13 ພັນດົງທຸກຄົນ. ຂ ຄັນໄລ່ເປັນບ້ານເຮົາກໍປະມານ 10,000 ນີ້ແຫຼະ 11,000 ເນາະ. ເພາະວ່າຢູ່ລາວກະລາຄາກະປະມານ 10,000 ບາງທີ 15 ເນາະ. ດຽວກົບຊິເບິ່ງເຣດແລກເງິນເບິ່ງ. ໂອ້ຍ ອາກາດກໍອ້າວທຸກຄົນ ແຕ່ມັນກໍບໍ່ໄດ້ຮ້ອນຫຼາຍ ມັນກໍມີລົມເນາະ ມັນຢູ່ທະເລເດ້. 13 ບໍ່ແຊບເດ້ ລາຄາເກືອບ 12 ເດ້. ເຣດເງິນຫວຽດກັບລາວນີ້ໃກ້ຄຽງກັນເລີຍທຸກຄົນ ຫຼຸດລົງ 1,000 2,000 ປະມານນີ້. 17 ບາດທຸກຄົນ 50 ເຊັນເນາະ. ເຫັນລາຄາເປັບຊີຈັ່ງຊີ້ນີ້ນະ 50 ເຊັນ ຄັນຢູໂຣກໍ 5 ຢູໂຣທຸກຄົນ. ກໍຄິດຮອດຕອນທີ່ໄປຢູໂຣບທຸກຄົນເອີຍ ຢາກກິນຈັ່ງຊີ້ນະ ປະມານ 4-5 ຢູໂຣ ຢູ່ໃນຕູ້ກົດຫັ້ນນະ. ເຮົາລະບໍ່ຢາກກິນຢູ່ ແຕ່ວ່າກໍອົດເອົາເນາະ ປະຢັດ ບໍ່ກ້າກິນ ເສຍດາຍເງິນ. ເພາະວ່າຕຸກໃຫຍ່ໆ ຫັ້ນນະ ຖ້າໄປຊື້ຢູ່ມິນິມາດຫັ້ນນະ ມັນກໍລາຄາດຽວກັບໂຕນີ້ຫັ້ນນະ. ແຕ່ປະຢັດ ມາທ່ຽວລາວ ກັບລາວປຸບ ໜ້າກໍເລີຍບວມເລີຍເນາະທຸກຄົນເນາະ ກິນທຸກຢ່າງທີ່ຢາກກິນ. ແບບເຮົາໄປຢູໂຣບ ເຮົາປະຢັດທີ່ສຸດຫັ້ນນະ. ໄປມາຫວຽດນີ້ກໍປະຢັດໄດ໋. ຜູ້ໃດຢາກຕາມຮອຍກົບເນາະ ມາທ່ຽວ ໝ່ອງພັກກະຄືນລະປະມານ 500,000 ທຸກຄົນ ປະມານ 500,000 600,000 ປະມານ 700-800 ບາດ ປະມານນີ້ທຸກຄົນ. ຄ່າພັກ ຄັນມາກັນສອງຄົນກໍຫານກັນ ມັນແຮ່ງຖືກ ຄືຄົນລະ 400 ບາດຕໍ່ຄືນ ຫານກັນ ເຊົ່າລົດກໍຂີ່ໄປນຳກັນ ຫານກັນ ໂອເຄ ນັ່ງແທັກຊີກໍນັ່ງໄປນຳກັນສາມສີ່ຄົນ ໂອ້ ຖືກ. ມາທ່ຽວຄົນດຽວມັນກະເປືອງເນາະ ນັ່ງແທັກຊີມາກະຄົນດຽວເຮົາ. ຝົນຕົກ ດຽວນັ່ງກິນເປັບຊີກ່ອນ ແຊບເລີຍທຸກຄົນ ແລ້ວກໍຊິກັບໄປເຊັກອິນເນາະ. ເຊັກອິນແລ້ວເຮົາຈຶ່ງຊິ ມື້ນີ້ຊິລົງອາບນ້ຳທະເລເນາະ ເພາະວ່າຢູ່ໃກ້ໆເລີຍ ຊິປົດເກີບໄປເລີຍ ປົດເກີບ ຈັບໂກໂປອັນໜຶ່ງໄປເລີຍ ໂທລະສັບເອົາໄວ້ຫ້ອງເລີຍ ເພາະວ່າເຮົາຈື່ທາງແລ້ວ ໃກ້ໆເລີຍ. ແລະລາຄາກົບພັກເນາະ ເພື່ອຄົນສົງໄສ ດຽວເຂົ້າໃຫ້ເບິ່ງເລີຍເນາະ. ນີ້ທຸກຄົນ 5.69 ເນາະ ມັນຈະຂຶ້ນເປັນເງິນຫວຽດໃຫ້ເລີຍເດ້. ບໍ່ຮູ້ວ່າມັນເຫັນຊັດຫຼືບໍ່ 150,000 ເນາະ ດົງ 150,000 ນີ້ທຸກຄົນ ຄືນລະ 130,000 ກີບເນາະ 190 ບາດ. ອັນນີ້ຕໍ່ຄືນເດີທຸກຄົນ ໂຮສເທວກໍຄືຫ້ອງລວມເນາະ 5 ຢູໂຣທຸກຄົນ. ຄ່າຄອງຊີບຢູ່ນີ້ກັບຢູ່ລາວກໍໃກ້ຄຽງກັນ ລາຄາອາຫານ ລາຄາອີ່ຫຍັງ. ເອົາ ດຽວຍ່າງກັບເນາະທຸກຄົນ. ເຮົາກັບ ກົບກໍພະຍາຍາມຖ່າຍຄລິບໃຫ້ທຸກຄົນເບິ່ງຫັ້ນລະ ແລ້ວກະຣີວິວໄປນຳເນາະ ແລ້ວກະໃຫ້ທຸກຄົນເບິ່ງເມືອງເບິ່ງຫຍັງໄປນຳ. ຝົນຕົກ ພະຍາຍາມຖ່າຍຄລິບໃຫ້ຫຼາຍທີ່ສຸດເນາະທຸກຄົນ. ຂອບໃຈທຸກຄົນທີ່ຍັງເບິ່ງກັນ ແລ້ວກະຄອມເມັນກັນເນາະທຸກຄົນ. ເອົາ ສຳລັບຄລິບນີ້ກະຍ່າງເລາະເນາະທຸກຄົນ ປ່ຽນໂຮສເທວໃໝ່. EP ຕໍ່ໄປເນາະ ເຮົາຈະຖ່າຍຣີວິວໂຮສເທວໃຫ້ທຸກຄົນເບິ່ງ ແລ້ວກະມາກິນດື່ມຊາ ວ່າຊິກິນປະຢັດເນາະ ແຕ່ກະບໍ່ໄຫວລະ ຈັງຫວະນັ້ນຫິວເຂົ້າແຮງເນາະ 70,000 ດົງ ກິນ ຖືວ່າລົດຊາດດີເນາະທຸກຄົນ. ຜູ້ໃດມາຫວຽດກໍຕ້ອງລອງບຸນຊາ ບຸນຊາ ກົບມັກຂະໜາດ ກິນຄັ້ງແລກຢູ່ຮ່າໂນ້ຍນີ້ ແບບຖືກໃຈແຮງ. ບາຍບາຍ ເຈີກັນຄລິບໜ້າທຸກຄົນ ບາຍບາຍ.